ຈາກໄດ້ທາສີຂັ້ນຫ້ອງທຳບັນໄດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ບັດນີ້ກໍຕຽມການເນາະພີ່ນ້ອງເນາະ ຕຽມການຊິໂຍ່ດິນຂຶ້ນມາເນາະພີ່ນ້ອງ. ທາງລົດຟອດເພິ່ນຊິຊຸກຂຶ້ນມາ ຂຶ້ນໄປນີ້ເນາະພີ່ນ້ອງ ຖົມດິນເຮືອນບ້ານອ້າຍແກ້ວເນາະພີ່ນ້ອງເນາະ. ຕອນນີ້ກໍທໍ່ຫຼັກຮົ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ຕອນນີ້ແຫຼະພີ່ນ້ອງເນາະ ກໍຫຼັງຈາກເຕົາໄດ້ຖະຫຼົ່ມຖະເຫຼັ້ມໄປແລ້ວເນາະ ກໍຊິໄດ້ດຸດດິນຂຶ້ນໄປເນາະພີ່ນ້ອງ. ບາດນີ້ດຸດຂຶ້ນໄປຫຼາຍໆເລີຍເນາະພີ່ນ້ອງ ເພາະວ່າຍັງຊິຊຸກດິນເຂົ້າໄປໃນອັນເຮືອນອີກເນາະ ໃຫ້ແກ້ວເພິ່ນຊວນເຂົ້າໄປຖົມທາງໃນອີກຕື່ມອີກເນາະພີ່ນ້ອງເນາະ. ແລ້ວກະນີ້ແຫຼະພີ່ນ້ອງ ຕອນນີ້ກໍມ້າງຮົ້ວເປັນທີ່ຮຽບຮ້ອຍແລ້ວເນາະ. ກໍມີແຕ່ວ່າຖ້າລໍທາງລົດເພິ່ນມາເນາະພີ່ນ້ອງ ກໍບໍ່ຮູ້ວ່າມັນຊິມາມື້ໃດ ບໍ່ມື້ນີ້ກໍມື້ອື່ນເນາະພີ່ນ້ອງເນາະ. ຊາທາງບ່າວຫຼ້າເພິ່ນໄດ້ຕົກລົງປົງໃຈກັນບໍ່ ຫຼືວ່າຈັ່ງໃດເນາະ. ເພິ່ນກໍປະມານມື້ອື່ນມື້ຮືນີ້ແຫຼະ ລາງເທື່ອກໍມື້ນີ້ເນາະ ວ່າບໍ່ໄດ້ພີ່ນ້ອງເອີຍ. ຖ້າແມ່ນໄດ້ຊຸກດິນແລ້ວເປັນທີ່ຮຽບຮ້ອຍເນາະ ບາດນີ້ຢາກປູກຫຍັງກໍປູກພີ່ນ້ອງເອີຍ ບາດນີ້ເນາະ. ປ່າກ້ວຍກໍອາດຊິເຮັດຢູ່ພີ້ເລີຍເນາະ ປ່າກ້ວຍ ປ່ານັ້ນປ່ານີ້ ປູກນັ້ນປູກນີ້ພີ່ນ້ອງເອີຍເນາະ. ກໍຖືວ່າຫຼາຍເຕີບແລ້ວພີ່ນ້ອງ ສ່ຳນີ້ເນາະ. ມາພີ່ນ້ອງ ຂຶ້ນມາເບິ່ງມຸມເທິງກ່ອນພີ່ນ້ອງເນາະ. ດິນເພິ່ນຊິຊຸກດິນໜອງພຸ້ນແຫຼະລົງໄປເນາະພີ່ນ້ອງ ຂຶ້ນມາເນາະ ດິນຊຸກດິນໜອງຂຶ້ນມາ ຂຶ້ນມາຖົມໃຫ້ມັນພຽງພີ້ເນາະພີ່ນ້ອງ. ແລ້ວກໍປັບໜ້າດິນ ແລ້ວກໍປັບໜ້າຫ້ອງເນາະພີ່ນ້ອງ. ບ່າວນ້ອຍຄິດວ່າຢາກປັບໜ້າ ທາງໜ້າດິນນີ້ນະນີ້ ປັບໃຫ້ມັນໄຫຼໄປທາງຂ້າງເນາະພີ່ນ້ອງ ບໍ່ຢາກໃຫ້ມັນໄຫຼເຂົ້າມາໃນເຮືອນນີ້ນະເນາະ. ບ່າວນ້ອຍຄິດວ່າ ອັນນີ້ກໍຊິລອງປຶກສາທາງບ່າວຫຼ້າເບິ່ງກ່ອນເນາະພີ່ນ້ອງ. ແລ້ວກໍປັບ ດູດໆໆໆໆເນາະພີ່ນ້ອງ ໃຫ້ມັນເປັນຮ່ອງນ້ຳໄຫຼລົງທາງຂ້າງເນາະພີ່ນ້ອງ. ບໍ່ຊັ້ນກະເຮັດທາງນີ້ສູງໆແດ່ເນາະ ໃຫ້ມັນໄຫຼອອກທາງຂ້າງແດ່ຫັ້ນນະພີ່ນ້ອງເນາະ. ບ່າວນ້ອຍຄິດວ່າຫັ້ນນະ ຫຼືວ່າຈັ່ງໃດເນາະພີ່ນ້ອງ. ຖ້າວ່າບໍ່ເຮັດໃຫ້ມັນໄຫຼອອກທາງຂ້າງ ມັນກໍຊິໄຫຼເຂົ້າມາໃນເຮືອນ ແລ້ວມັນກໍຊິຊຶມຊັບນ້ຳ ມັນກໍຊິໂຍດ ດິນມັນຊິໂຍດ ດິນມັນກໍຊິເຈື່ອນເນາະພີ່ນ້ອງ. ບ່າວນ້ອຍຄິດວ່າຕ້ອງໃຫ້ມັນໄຫຼລົງມາທາງຂ້າງ ຊັ້ນກໍໃຫ້ມັນນູນທາງກາງເນາະພີ່ນ້ອງ ໃຫ້ມັນຄ້ອຍລົງມາທາງຂ້າງແດ່ ແລ້ວກໍດິນລະເບີຍພ້ອມພຸ້ນ. ຖ້າວ່າບໍ່ເຮັດມັນພຽງນຳກັນ ມັນກໍຊິເຊາະ ເຊາະດິນທາງຂອກຫັ້ນເນາະພີ່ນ້ອງ ໃຫ້ມັນເປັນໂກນປະມານນັ້ນ ບ່າວນ້ອຍຄິດວ່າເນາະ. ນີ້ກໍເປັນເຄື່ອງປູກຂອງອ້າຍແກ້ວເພິ່ນເນາະພີ່ນ້ອງ ຕຽມຖ້າປູກ ບັດໄດ້ດິນ ຖົມດິນ. ອັນນີ້ກໍຄືເພິ່ນກົ້ນຂຶ້ນມາແຕ່ລຸ່ມພຸ້ນແຫຼະເນາະ ກົ້ນບ່ອນເພິ່ນປູກຫັ້ນແຫຼະ. ຕອນນີ້ດຸດດິນຂຶ້ນມາຊິຖົມເບິດເນາະພີ່ນ້ອງເນາະ ກໍເລີຍຍ້າຍຕົ້ນໄມ້ຕົ້ນບົກນີ້ເບິ່ງເດີ ຊິເອົາອອກບໍ່ ຫຼືວ່າບໍ່ເອົາອອກເນາະພີ່ນ້ອງ. ຕົ້ນໄມ້ນີ້ເບິ່ງ ຄິດວ່າເນາະ ພີ່ນ້ອງວ່າເອົາ ຫຼືເອົາໄວ້ດີບໍ່ ຫຼືວ່າຊິຖົມເລີຍບໍ່ ຫຼືວ່າຈັ່ງໃດເນາະ. ຕົ້ນບົກ ຕົ້ນຕິ້ວ ບາງທີກໍຊິເອົາອອກ ບາງທີກໍຊິຈົ່ງໄວ້ ໄວ້ເຮັດຮົ່ມເນາະພີ່ນ້ອງ. ມັນຫາຮົ່ມຍາກນະ ປະມານນີ້ເນາະພີ່ນ້ອງ. ຮົ້ວທາງຂ້າງນີ້ ຖືວ່າຊິມ້າງບໍ່ ຫຼືວ່າຊິຖົມພີ່ນ້ອງເອີຍເນາະ. ກໍຄືບ່າວນ້ອຍກໍເຄີຍເວົ້າໄປແລ້ວເນາະພີ່ນ້ອງ ບ່ອນມື້ໜ້າທີ່ເຮັດຮົ້ວກັບບ່າວຍາເພິ່ນເນາະ ຄືວ່າຊິມ້າງທາງນີ້ ມ້າງຄືມາຮອດນີ້ ຮອດບ່ອນນູນນີ້ເນາະ ຫຼືວ່າຊິຖົມເລີຍບໍ່? ຖົມເລີຍອາດຊິມ້າງກູ້ຍາກໄປແລ້ວເນາະ ຫຼືວ່າຈັ່ງໃດ ຫຼືວ່າຊິຖົມເລີຍກໍໄດ້ ເອົ້າ ເນາະພີ່ນ້ອງ. ຖົມກໍຊິເລິກແລ້ວບັດນີ້ເນາະ ລະຮົ້ວກໍອາດຊິເລິກ ແລ້ວກໍຊິ ລະຮົ້ວນີ້ກໍອາດຊິຫຼຸບເນາະພີ່ນ້ອງ ຊິຕື້ນ. ຂະມ້າງຂຶ້ນນີ້ຂຸດໃໝ່ເນາະພີ່ນ້ອງ ຂຸດກໍມັນຈະສູງ ຖ້າວ່າໄດ້ມ້າງອອກເນາະ ຖ້າວ່າບໍ່ມ້າງນີ້ອາດຊິຕ່ຳ ອາດຊິຕ່ຳ. ປະມານນີ້ເນາະພີ່ນ້ອງ. ດິນນີ້ກໍເບິ່ງ ເປັນດິນບັກຫີນ ດິນດາກເນາະພີ່ນ້ອງ. ມາເລາະເບິ່ງດິນກ່ອນ ດິນພະລານຫີນນີ້. ໂອ້ ກະປ້ອມ ກະປ້ອມ ກະປ້ອມພີ່ນ້ອງ ກະປ້ອມ. ດິນມັນເປັນດິນບັກຫີນ ດິນດາກເນາະ. ກະປ້ອມພີ່ນ້ອງ ເບິ່ງກະປ້ອມ. ອໍ ໂຕດຳປຶກືເລີຍນີ້ ໂຕຜູ້ ຫຍັງ ກະປອມໂຕຜູ້ ໄປ ໄປ ຜູ້ເຂົ້າປ່າບໍ່ ເດ້ພີ່ນ້ອງ ໜອງເນາະ ດິນໜອງນີ້ຊິເປັນດິນລວມພີ່ນ້ອງເນາະ ດິນລວມນີ້ສາມາດດຸດໄດ້ເນາະ ສາມາດເອົາດິນນີ້ໄດ້ ຊຸກຂຶ້ນມາໄດ້ເພິ່ນວ່າ ນີ້ ຄືຊິໃນນີ້ແຫຼະເນາະ ໄຖຂຶ້ນມາແຕ່ພີ້ແຫຼະພີ່ນ້ອງ ຊຸກຂຶ້ນແຕ່ພີ້ແຫຼະ ຄືຊິໄດ້ອີກດອກເນາະ ຊຸກ ພໍດີເປັນເດີ່ນໜອງເລີຍພີ່ນ້ອງເນາະ ຊິເປັນເນື້ອທີ່ໜອງເລີຍບາດນີ້ ຖືວ່າໜອງຊິໄດ້ກວ້າງ ຄັນແມ່ນນ້ຳຂຶ້ນມາເຖິງເນາະ ແຕ່ວ່າອັດທາງຢູ່ພຸ້ນ ທຳມະດາຕ້ອງຄູນຄັນກ່ອນ ຄູນຄັນພາຍເນາະ ຄູນຄັນໃຫ້ມັນສູງຂຶ້ນອີກຈັກໜ້ອຍ ນ້ຳມັນຈັ່ງບໍ່ຂາດ ຄັນຈະບໍ່ຂາດເນາະ ນ້ຳອອກ ໄຫຼອອກທາງຂ້າງ ເຮັດທາງ ຄູນຂຶ້ນສູງໆທາງໜ້າ ເຮັດໜອງໃຫຍ່ເລີຍພີ່ນ້ອງເນາະ ປ່ອຍປາ ໃຜຢາກກິນກໍກິນ ໜອງລວມພີ່ນ້ອງເນາະ ແລະດິນກໍຊິເປັນແຖວນີ້ແຫຼະພີ່ນ້ອງເນາະ ຖົຍໄຖໄປນຳອັນນີ້ແຫຼະ ໃຫ້ມັນສູງຂຶ້ນໄປເທິງ ທາງຂ້າງກໍເຮັດໃຫ້ມັນເປັນຮ່ອງລະບາຍນ້ຳອອກທາງໜ້າເນາະ ເພາະວ່າມັນນ້ຳທາງປ່າມັນຄ້ອຍລົງມາເດ້ ນ້ຳປ່າໄຫຼຫຼາກພີ່ນ້ອງເນາະ ມັນຝົນຕົກລົງມາແຮງ ມັນກໍຈະເຊາະຈະເຈື່ອນຄືໃນນີ້ແຫຼະພີ່ນ້ອງເນາະ ເຮືອນອາເບີຍເພິ່ນກໍໄດ້ເຊາະເຈື່ອນເບິດເລີຍ ຖ້າຊິປັບກໍປັບໃຫ້ເບິດເລີຍເນາະພີ່ນ້ອງ ທາງໜ້າເຮືອນອາເບີຍເພິ່ນບໍ ຫຼືວ່າຈັ່ງໃດ ຊິປັບແຕ່ເຮືອນແມ່ແກ້ວບໍ ຄືວ່າຈັ່ງໃດເນາະ ຖ້າວ່າເຮືອນອາເບີຍເພິ່ນເຊາະເຈື່ອນ ກໍດິນອ້າຍແກ້ວກໍຊິເຊາະເຈື່ອນຄືກັນໄດ໋ພີ່ນ້ອງເອີຍເນາະ ທາງກາງຫັ້ນເດ້ ວ່າມັນເຊາະເຈື່ອນນະ ດຽວຈັກໜ້ອຍຊິຂຶ້ນໄປເບິ່ງເນາະພີ່ນ້ອງ ຖ້າແມ່ນປັບກໍປັບໃຫ້ເບິດເລີຍເນາະ ມັນຈັ່ງບໍ່ເຊາະເຈື່ອນນຳກັນ ດິນມັນກໍຊິໄປເບິດນຳກັນເລີຍ ວ່າຊັ້ນຊະເນາະ ກໍພິຈາລະນາໃໝ່ພີ່ນ້ອງເອີຍເນາະ ຕົ້ນໜາມແທ່ງພີ່ນ້ອງເອີຍ ນີ້ກໍໄດ້ ໂຕ ມີແຕ່ໜາມເລີຍນີ້ ສົມມຸດມັນລົງໄປໜອງ ຢຽບຄັກຢູ່ເລີຍນີ້ເນາະ ໂອ້ ໂຕ ຕ້ອງໄດ້ບັກຮື້ຂຶ້ນໄປໄວ້ ຄືໄປຈູດ ໜາມອັນຕະລາຍພີ່ນ້ອງເນາະ ຢູ່ໜອງນ້ຳນີ້ບໍ່ຄວນມີເດ້ ໜາມໂຄດ ໂຄດໜາມແຮງເລີຍ ໜາມແທ່ງ ເຮັດງາມໝາກທຸນນີ້ຄັກໄດ໋ ໄມ້ນີ້ແກ່ນເລີຍ ແກ່ນຄັກນະເນາະພີ່ນ້ອງ ເຫັນກະດິນກະຊິປະມານນີ້ແຫຼະ ດິນກະຊິເປັນດິນແຖວນີ້ແຫຼະເນາະ ທີ່ເພິ່ນປະຊຸມກັນແລ້ວພີ່ນ້ອງເນາະ ເພິ່ນປຶກສາກັນແລ້ວ ທາງບໍ່ຫຼ້າເພິ່ນພີ່ນ້ອງເອີຍ ບໍ່ເກີນມື້ນີ້ມື້ອື່ນເພິ່ນວ່າເນາະ ບໍ່ຫຼ້າເພິ່ນເດ້ພີ່ນ້ອງເນາະ. ດຽວຂຶ້ນໄປເບິ່ງທາງບ່ອນນ້ຳເຈາະນ້ຳເຈື່ອນກ່ອນເນາະພີ່ນ້ອງ ແລ້ວໄປເບິ່ງທາງໜ້າທາງພ້ອມ ໜ້າທາງເຮົາຕ້ອງຄວນປັບແບບໃດເນາະພີ່ນ້ອງ ມາພິຈາລະນານຳກັນພີ່ນ້ອງເອີຍເນາະ ຄວນປັບແບບໃດແດ່ທາງໜ້ານີ້ ຊິໄດ້ປັບບໍ່ ຫຼືວ່າຈັ່ງໃດ ຖ້າບໍ່ປັບ ໂອ້ ເນາະພີ່ນ້ອງ ຢາກຍາກເດ້ ຝົນຕົກ ມັນເຈື່ອນທາງນີ້ກໍໄດ້ເນາະ ນີ້ເດ້ ຄືໃນນີ້ແຫຼະພີ່ນ້ອງເອີຍ. ເຮົາຕ້ອງປັບທາງໜ້ານຳເນາະ ປັບທາງໜ້າພີ່ນ້ອງເອີຍ ດຽວໄປເບິ່ງທາງໜ້າກ່ອນ ເດ້ ດິນອາເບີຍກໍໄດ້ ເຈາະເຈື່ອນໄປເລີຍເນາະ ເພາະວ່ານ້ຳມັນມາທາງໜ້າ ນີ້ພີ່ນ້ອງ ນ້ຳມັນໄຫຼທາງໜ້າ ເຈາະໂຄດເບິດເລີຍ. ນີ້ເນາະພີ່ນ້ອງ ແກ້ໄຂຄືນີ້ແຫຼະ ເພາະວ່າທາງນີ້ ສັງເກດເບິ່ງດີໆເນາະພີ່ນ້ອງ ເພາະວ່າທາງກາງນີ້ເນາະ ນ້ຳຈະຫົ່ງທາງກາງເລີຍ ມັນເປັນຄ້ອຍທາງກາງເນາະ ຈຸດໃຈກາງເລີຍ ທາງນັ້ນກະນູນ ທາງຂອກ ທາງນີ້ກະນູນ ນ້ຳບໍ່ມີທາງໄປເນາະພີ່ນ້ອງ ມັນກະໄຫຼຜ່າກາງໄປເລີຍພີ່ນ້ອງເນາະ. ນ້ຳພຸ້ນແຫຼະ ມາແຕ່ປ່າແຕ່ດົງພຸ້ນແຫຼະພີ່ນ້ອງເອີຍ ຖ້າແມ່ນເຮົາປັບເນາະນີ້ ດຸດເອົາທາງຂ້າງເນາະ ດຸດທາງຂ້າງໄປໃຫ້ນ້ຳໄຫຼທາງຂ້າງນີ້ນະ ຫຼືວ່າຊິເອົາເຮັດທາງດຽວໄປ ເຮັດທາງໄປທາງດຽວເລີຍກໍໄດ້ ແລ້ວແຕ່ເນາະພີ່ນ້ອງ ອາດຊິເຮັດໄຫຼພຸ້ນແຫຼະ ໄປສຸດພຸ້ນ ປະມານນີ້ເນາະພີ່ນ້ອງ. ດຽວມາເບິ່ງທາງຂອງເອື້ອຍອ້າຍແກ້ວກ່ອນບັດນີ້ພີ່ນ້ອງເອີຍເນາະ ໜ້າທາງອ້າຍແກ້ວເພິ່ນ ອັນນີ້ກໍຊິຄືກັນ ຄ້າຍໆຄືກັນຫັ້ນແຫຼະພີ່ນ້ອງເນາະ ສັງເກດເບິ່ງດີໆເນາະພີ່ນ້ອງ ເຮືອນອ້າຍແກ້ວຈະເຄາະ ຈະຫຼຸບລົງເນາະ ຈະຄ້ອຍ ທາງໜ້ານີ້ກໍຕ້ອງໃຫ້ປັບທາງນ້ຳມາພີ້ເນາະພີ່ນ້ອງ ຫຼືວ່າຈັ່ງໃດເນາະພີ່ນ້ອງ ມາພິຈາລະນານຳກັນເດີພີ່ນ້ອງເອີຍ. ບ່າວນ້ອຍກໍບໍ່ສາມາດ ອອກແບບໄດ້ເນາະພີ່ນ້ອງ ກໍມາພິຈາລະນານຳກັນ. ທໍ່ແຕ່ບ່າວນ້ອຍຄວາມຄິດເຫັນຕ່າງຊື່ໆເນາະພີ່ນ້ອງເນາະ. ນີ້ເນາະພີ່ນ້ອງ ດຸດອອກທາງຂ້າງ ຫຼືວ່າຈັ່ງໃດ ແຕ່ວ່າມັນເປັນຫ້ອງທາງກາງເນາະ. ເນາະພີ່ນ້ອງ ເນື້ອທີ່ດິນນີ້ກະຖືວ່າສ່ຳນີ້ກະໂອເຄແລ້ວເນາະພີ່ນ້ອງເນາະ. ໄດ້ປູກໄດ້ຝັງຫຼາຍຢ່າງຢູ່ໃດ໋ ສ່ຳນີ້ກະໄດ້ເນາະ. ຖ້າປູກປະສົມປະສານກັນພີ່ນ້ອງເນາະ ກະຊິກຸ້ມຢູ່ກຸ້ມກິນຢູ່ເນາະພີ່ນ້ອງ ເຄື່ອງປູກຂອງຝັງນີ້ກະໄດ້ ຖ້າວ່າເຮົາປູກປະສົມປະສານກັນເນາະ. ບໍ່ເອົາແຕ່ແນວດຽວປູກພີ່ນ້ອງ ມີຫຼາຍຊະນິດມາປູກນຳກັນພີ່ນ້ອງເນາະ. ອໍ ໂທ້ ບັກບົກຄືມາຫຼາຍແທ້ນີ້ເນາະ. ໂອ້ ດົກອີ່ຫຼີພີ່ນ້ອງເອີຍ. ວ່າຫາກະເປັນຕົວນີ້ເນາະ ເປັນຫຼາຍໃສ່ບັກບົກຕົວນີ້ພີ່ນ້ອງເອີຍ. ໂອ້ ເປັນລາຄາເດີພີ່ນ້ອງເອີຍ ໝາກບົກນີ້ກະໄດ້. ໂພດໂພພີ່ນ້ອງເອີຍເນາະ ເປັນລາຄາເດ້. ຖ້າແມ່ນຂົ້ວຂາຍນີ້ ໂທ້ ແຊບໄດ໋. ບາງຄົນກິນຫຼາຍກະບໍ່ດີເນາະພີ່ນ້ອງ ວ່າມັນວິນຫົວເມົາເດ້ເນາະ. ແຕ່ສຳລັບບ່າວນ້ອຍນີ້ກິນກັບເຂົ້າກະໄດ້ ໝາກບົກນີ້ກະໄດ້. ເຄີຍຂາຍຢູ່ພີ່ນ້ອງ ບ່າວນ້ອຍກະໄດ້ເນາະ ເຄີຍໄປຊື້ ເຄີຍເປັນພໍ່ຄ້າຊື້ບັກບົກຢູ່ ໄປຊື້ແລ້ວກະມາຂົ້ວຂາຍພີ່ນ້ອງເນາະ. ຂາຍຢູ່ປ້ຳນ້ຳມັນພີ່ນ້ອງເອີຍ. ກະພີ່ນ້ອງຝັ່ງໄທເຮົາແຫຼະຫຼາຍຄົນພີ່ນ້ອງເນາະ ກະເພິ່ນກະມາທ່ຽວຊ່ວງ 2018-19 ນີ້ແຫຼະເນາະພີ່ນ້ອງ. ບ່າວນ້ອຍເຄີຍເປັນພໍ່ຄ້າຢູ່ພີ່ນ້ອງເນາະ ກະພໍໄດ້ໃຊ້ໄດ້ຈ່າຍເງິນກະໄດ້ເນາະພີ່ນ້ອງ ກະບໍ່ເຖິງຂັ້ນວ່າຫຼາຍພີ່ນ້ອງເອີຍ. ກະຖືວ່າມ່ວນເດ້ພີ່ນ້ອງ ເປັນພໍ່ຄ້າຊ່ວງແລກໆຕະກີ້ກະໄດ້ ຂາຍເຄື່ອງ ຂາຍບັກບົວພີ່ນ້ອງເອີຍເນາະ ບ່າວນ້ອຍກະໄດ້ ຂາຍໝາກກະບົກ ຂົ້ວ ໂອ້ຍ ບໍ່ໄດ້ຍ້ອງເຈົ້າຂອງເລີຍເນາະ ບ່າວນ້ອຍຂົ້ວໝາກບົກ ຂົ້ວແບບກອບໆຫັ້ນນະ ກອບນອກນຸ້ມໃນວ່າຊັ້ນ. ຜູ້ໃດກິນກະຕິດໃຈພີ່ນ້ອງເນາະ ສັ່ງທະນາຄານພີ່ນ້ອງເນາະ ມີທາງທະນາຄານເພິ່ນມາຊື້ ເພິ່ນວ່າ ໂອ້ ເພິ່ນວ່າແຊບຫຼາຍເດີໝາກບົກເຈົ້າ ເພິ່ນວ່າ ເພິ່ນກະສັ່ງຊື້ເທື່ອລະສີ່ຫ້າຖົງພຸ້ນແຫຼະເນາະ ຖົງລະ 10,000 ກີບພີ່ນ້ອງເດີ 10,000 ກີບຫັ້ນແຫຼະ. ຄັກໄດ໋ພີ່ນ້ອງເອີຍ ຂົ້ວໝາກກະບົກ ຂົ້ວຕ້ອງໃສ່ເກືອຫຼາຍໆພີ່ນ້ອງເນາະ ໃສ່ເກືອຫຼາຍໆໃຫ້ມັນຫົມ. ຖ້າເຮົາບໍ່ໃສ່ເກືອມັນຈະໄໝ້ກ່ອນເນາະພີ່ນ້ອງ. ບອກສູດກັນໄປເລີຍ ເອົາໄປໃຊ້ພີ່ນ້ອງເອີຍ ຂົ້ວກອບນອກນຸ້ມໃນວ່າຊັ້ນ. ແລະພີ່ນ້ອງເນາະ ກະທີ່ດິນນີ້ກະຄືທາງແມ່ໃຫຍ່ໃຈດີ ທາງບ່າວຫຼ້າເພິ່ນເນາະພີ່ນ້ອງ ເພິ່ນມາຊ່ວຍເຫຼືອທາງອ້າຍແກ້ວເພິ່ນອີກຄັ້ງເນາະພີ່ນ້ອງ ທາງດິນ ຊຸກດິນຂຶ້ນໄປ. ຂອບບຸນຂອບຄຸນທາງແມ່ໃຫຍ່ໃຈດີ ທາງແມ່ທອນແກ້ວເພິ່ນຫຼາຍໆເນາະ ທີ່ມາເອື້ອເຜື່ອແຜ່ຊ່ອຍແຕ່ຄອບຄົວອ້າຍແກ້ວເພິ່ນເນາະພີ່ນ້ອງເນາະ ບໍ່ວ່າຊິເປັນບ້ານເປັນຊ່ອງເປັນດິນພີ່ນ້ອງເນາະ ກະຫຼາຍຜູ້ໃຫຍ່ໃຈດີພີ່ນ້ອງເນາະ ບໍ່ວ່າຊິເປັນຜູ້ໃຫຍ່ໃຈດີທາງແມ່ຄູເພິ່ນເນາະພີ່ນ້ອງ ມາເຮັດຕາໜ່າງຫຼັກຮົ້ວນີ້ແຫຼະພີ່ນ້ອງເນາະ ກັບຜູ້ຮ່ວມໃຈກັນຜູ້ລະເລັກຜູ້ລະນ້ອຍພີ່ນ້ອງເນາະ ກະຫຼາຍຄົນມາເຕົ້າໂຮມກັນຫັ້ນແຫຼະເນາະພີ່ນ້ອງ ມາຊື້ເຄື່ອງຊື້ຂອງ ກະເກັບຄົນລະໄມ້ຄົນລະມືພີ່ນ້ອງເນາະ ມານີ້ແຫຼະ ຊ່ວຍເຫຼືອທາງຄອບຄົວອ້າຍແກ້ວເນາະພີ່ນ້ອງເນາະ. ການຊຸກດິນ ຫຼືວ່າການດຸດດິນຂຶ້ນໄປນີ້ເນາະພີ່ນ້ອງ ໃນລາຄາຢູ່ 7-8 ລ້ານນີ້ແຫຼະເນາະພີ່ນ້ອງເນາະ ທາງບ່າວຫຼ້າເພິ່ນວ່າມາພີ່ນ້ອງເນາະ. ບ່າວນ້ອຍກະໄດ້ຖາມບ່າວຫຼ້າເປັນທີ່ລຽບຮ້ອຍແລ້ວເນາະ ວ່າເນື້ອທີ່ດິນນີ້ລາຄາເທົ່າໃດ ເພິ່ນຊຸກຂຶ້ນໄປ 7-8 ລ້ານ. ພີ່ນ້ອງຄິດວ່າຈັ່ງໃດເນາະພີ່ນ້ອງ ພໍເຮັດບໍ່ ຫຼືວ່າແນວໃດ? ຊຸກຂຶ້ນໄປນີ້ປະມານ 7-8 ລ້ານເພິ່ນວ່າເນາະ. ເນື້ອທີ່ນີ້ກະ 10 ຄູນ 10 ເນາະພີ່ນ້ອງເນາະ 10 ຄູນ 10 ຖົມດິນ 10 ຄູນ 10 ຊຸກຂຶ້ນໄປ ດຸດຂຶ້ນໄປ ປັບໜ້າທີ່ພ້ອມ ປັບເນື້ອທີ່ພ້ອມ. ບ່າວນ້ອຍຄິດວ່າຢາກໃຫ້ເພິ່ນປັບທາງໜ້າພ້ອມເນາະ ແລ້ວກະປັບທາງຂ້າງພ້ອມ ໃຫ້ນ້ຳໄຫຼສະດວກ ຫຼືວ່າຈັ່ງໃດເນາະພີ່ນ້ອງ ກະພິຈາລະນາກັນເບິ່ງພີ່ນ້ອງເນາະ. ເອົາ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ມາອັບເດດເລື່ອງທີ່ດິນໃຫ້ພໍ່ແມ່ພີ່ນ້ອງຮັບຊົມຮັບຟັງນຳກັນພີ່ນ້ອງເນາະ ວ່າເຮືອນອ້າຍແກ້ວມີຫຍັງແດ່ ໂປຣໂມຊັນຫຍັງແດ່ເຂົ້າມາເນາະພີ່ນ້ອງ. ອີກຈັກໜ້ອຍນີ້ບ່າວນ້ອຍກະຊິໄປອັບເດດເພິ່ນເຮັດອັນຫຍັງເກາະ ຫຼັງຄາເນາະ ຫຼັງຄາບັນໄດພີ່ນ້ອງເອີຍ ບໍ່ໃຫ້ຝົນຕົກໃສ່ແລ້ວມັນດິກມັນດອກເນາະພີ່ນ້ອງ. ມັນດອກມັນຊ້ຳ ມັນກະຫັກໄວເນາະພີ່ນ້ອງເນາະ. ຖ້າມື້ໃດມື້ໜຶ່ງພາດພີ່ນ້ອງເອີຍເນາະ ຂຶ້ນໄປຢຽບພະລາດ ຫຼືວ່າຫັກ ໂອ້ຍ ຍາກພີ່ນ້ອງເນາະ. ເຮົາຕ້ອງເຮັດແບບເຊຟໆຂຶ້ນອີກເນາະພີ່ນ້ອງ ໃຫ້ມັນນານດອກວ່າຊະເນາະ ໃຫ້ມັນນານດອກ. ແລ້ວກະນີ້ແຫຼະ ຕອນນັ້ນກະບ່າວນ້ອຍກະຊິເຂົ້າໄປເນາະ. ເອົາ ຈັ່ງໃດກະຂໍຂອບບຸນຂອບຄຸນຂອບໃຈທາງ FC ຜູ້ໃຫຍ່ໃຈດີຫຼາຍໆເນາະ ທີ່ເຂົ້າມາເປັນກຳລັງໃຈໃຫ້ທາງທີມງານ ແລະ ຄອບຄົວອ້າຍແກ້ວອາເບີຍເພິ່ນເນາະ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ເບິດສູ່ຄູ່ສູ່ຄົນ ບໍ່ວ່າຊິ FC ຜູ້ໃຫຍ່ໃຈດີ ໃຫ້ຊຸມເຈົ້າອາຍຸໝັ້ນຂວັນຍືນ ສາທຸ. ເອົາແລ້ວ ໄປແລ້ວ ສະບາຍດີພີ່ນ້ອງ ສະບາຍດີ.